ຈັດໄປພີ່ນ້ອງ ງານມື້ທີສອງພີ່ນ້ອງ ຜູກຄໍຕໍ່ແຂນເຈົ້າບ່າວເຈົ້າສາວເດີພີ່ນ້ອງເດີ ກຳລັງເລີ່ມແລ້ວນີ້ ເລີ່ມແຂກ ບັນດາແຂກກະກຳລັງເລີ່ມພີ່ນ້ອງ ເຂົ້າມາແລ້ວ ຜູກຄໍຜູກແຂນເຈົ້າບ່າວເຈົ້າສາວພີ່ນ້ອງ ເພື່ອເປັນສິລິມົງຄົນໃຫ້ເຂົາ ເພາະວ່າໃຫ້ເຂົາເມືອສ້າງເມືອສາ ໃຫ້ມັນຮັ່ງມັນມີພີ່ນ້ອງ ໃຫ້ເຂົາລ່ຳເຂົາລວຍ ອາຍຸໝັ້ນຂວັນຍືນ ຫຼານສາວເດີພີ່ນ້ອງເດີ ຝາກຕິດຕາມເດີພີ່ນ້ອງ ຫຼານສາວເຈົ້າຂອງພີ່ນ້ອງ. ຈັດໄປເຕັມຄາລາເບວເໝືອນເດີມພີ່ນ້ອງ ມື້ນີ້ກະເມົາອີກຢ່າງເກົ່າພີ່ນ້ອງ ງານດອງເໝືອນເດີມ ບັນດາເຖົ້າຄຸນຢູ່ນີ້ເດີ ບໍ່ແມ່ນເຖົ້າແກ່ພີ່ນ້ອງ ເຖົ້າຄຸນ ຢູ່ນີ້ ອັນນີ້ເຖນ ອັນນີ້ບໍ່ແມ່ນຍາພໍ່ເດ້ພີ່ນ້ອງ ເຖນ. ງານດອງ ງານດອງ ບ້ານສົມມາພີ່ນ້ອງ ຈັດໄປເໝືອນເດີມ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ອັນນີ້ບັນດາທັງສອງເດີພີ່ນ້ອງເດີ. ໄປຂໍຕົວແທນພີ່ນ້ອງ ເພື່ອເປັນສິລິມົງຄົນ ສ້າງຄອບຄົວໃໝ່ ສະຫຼະໂສດເນາະພີ່ນ້ອງເນາະ. ໂດຍ ໂດຍ ໄປຢາຍ. ລູກສາວພີ່ນ້ອງ ລູກສາວເພິ່ນເດີ. ເດ້ ບໍ່ໄດ້ກິນແລ້ວ. ຍັງໄດ້ເນາະ ຍັງ ເຈົ້າດອງ ອັນນີ້ເປັນພໍ່ເຖົ້າເພື່ອນ ໝໍນີ້ແຫຼະພໍ່ເຖົ້າ ຂີ້ຫຼາຍຢູ່ ແຕ່ວ່າມີລູກຫຼາຍຢູ່. ອັນນີ້ມາດອງມາແຕ່ກະສີວັງວຽງພີ່ນ້ອງເດີ ມາແຕ່ໄກເດ້ພີ່ນ້ອງ ອອກມາຈາກກະສີວັງວຽງມານີ້ກໍ ໂອ້ ບໍ່ໄດ້ນ້ອຍໆເດ້ພີ່ນ້ອງເອີຍ ສອງມື້ສອງຄືນບໍ່ໄດ້ຈະຮອດບ້ານເຮົາ ເພິ່ນມາໄດ້ ມາເອົາໄຟຢູ່ບ້ານສົມມາເຮົາພີ່ນ້ອງ. ກໍປະມານນີ້ພີ່ນ້ອງ ຄລິບນີ້.